ທີ 19 ທັນວາ 2025 ນີ້, ພົນຈັດຕະວາ ຂວັນສະຫວັນ ສົມພາໄຊ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ເຄື່ອນໄຫວເຮັດວຽກງານວິຊາສະເພາະຢູ່ກອງບັນຊາການ ປກສ ແຂວງຫົວພັນ ໂດຍໃຫ້ກຽດຕ້ອນຮັບຂອງທ່ານ ພົນຈັດຕະວາ ເພັດສະຫວັນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມໂດຍຄະນະ. ພົນຈັດຕະວາ ເພັດສະຫວັນ ອິນສຸພັນ ໄດ້ລາຍງານໂດຍຫຍໍ້ກ່ຽວກັບການນຳພາຊີ້ນຳວຽກງານວິຊາສະເພາະ. ໃນນີ້ທ່ານໄດ້ຍົກໃຫ້ເຫັນວຽກງານປ້ອງກັນຄວາມສະຫງົບໃນໄລຍະຜ່ານມາ, ຄະນະພັກ, ຄະນະກອງບັນຊາການ ປກສ ແຂວງຫົວພັນ ໄດ້ເອົາໃຈໃສ່ນຳພາຊີ້ນຳວຽກງານປ້ອງກັນຄວາມສະຫງົບ, ພ້ອມທັງເອົາໃຈໃສ່ຕອບຕ້ານຕໍ່ປາກົດການຫຍໍ້ທໍ້ທີ່ກຸ່ມຄົນບໍ່ຫວັງດີກໍ່ຂຶ້ນໝາງເພທຳລາຍຕໍ່ການນຳພາຂອງພັກລັດ ດ້ວຍຫຼາຍຮູບການຜ່ານສື່ອອນລາຍ ແລະ ອື່ນໆ ເປັນຕົ້ນແມ່ນ ການມົ້ວສຸມຢາເສບຕິດ, ຄ້າຂາຍຢາເສບຕິດ, ລັກຊັບພົນລະເມືອງ ແລະ ບັນຫາອື່ນໆ. ໂອກາດດັ່ງກ່າວນີ້, ພົນຈັດຕະວາ ຂວັນສະຫວັນ ສົມພາໄຊ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ເນັ້ນໜັກໃຫ້ນາຍຕຳຫຼວດຂັ້ນນຳພາບັນຊາ ປກສ ແຂວງຫົວພັນ ຕໍ່ກັບການຈັດຕັ້ງປະຕິບັດວຽກງານຮອບດ້ານ ໂດຍການເຮັດວຽກງານການເມືອງນຳພາແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດ ເພື່ອຮັບປະກັນໄດ້ເຖິງຄວາມໜັກແໜ້ນຂອງນາຍ ແລະ ພົນຕຳຫຼວດ ພາຍໃນຂັ້ນບັນຊາຂອງຕົນ, ສືບຕໍ່ເພີ່ມທະວີການຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງ, ຮັກສາຄວາມສະຫງົບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ. ເມືອງລາວຈະຍືນຍົງຄົງໝັ້ນ, ລາວຮ່ວມໃຈກັນ ຍືນນານໝັ້ນຄົງສັດທາ, ໃຕ້ຮົ່ມໂພໄຊ ໃຫ້ເຮົາຊາວລາວປະຊາ ຍຶດໝັ້ນສັດຈະວາຈາ.